ມື້ນີ້ຈະມາເຮັດຂົ້ວອັນໝີ່ໄວໆ ຈະລອງເຮັດຕາມທີ່ອັນຢູທູບເພິ່ນເບິ່ງ ລົດຊາດຈະເປັນແນວໃດ. ຂົ້ວຊີ້ນ ຂົ້ວຜັກ ດຽວເອົາໝີ່ລົງ. ຜັກແຫ້ງລົງ ນີ້ ພ້ອມເສີບລະ. ບໍ່ຮູ້ວ່າລົດຊາດອອກມາເປັນແບບໃດ ສູດເຈົ້າຂອງ ຕາມລົດຊາດທີ່ເຈົ້າຂອງມັກ. ມາເດີ ກິນຂົ້ວໝີ່ໄວໆ. ໂຕນີ້ໃຫ້ມັນມີນ້ຳໜ້ອຍໜຶ່ງ ເພາະວ່າມັກມີນ້ຳ ໃສ່ຊີ້ນໝູ ເລີຍຂົ້ວໃສ່ໄຂ່ ສູດເຈົ້າຂອງ ມັກລົດຊາດໃດກໍປຸງແຕ່ງເອົາ. ມາເດີ ກິນຂົ້ວໝີ່ໄວໆນຳເດີ.